ສະບາຍດີ, ຂ້າພະເຈົ້າຊື່ ເຂນມັນ ເທວາ, ຜູ້ກໍ່ຕັ້ງບໍລິສັດ ເຄພີ ເທວາ ຈຳກັດ. ກ່ອນອື່ນຂໍຂອບໃຈນຳອ້າຍນາລາກອນ ຫຼື ອ້າຍນ້ອງ ເຈົ້າຂອງຊ່ອງຢູທູບ ລາວໄທ ທູເກເຕີ ທີ່ໃຫ້ຄຳແນະນຳ, ໃຫ້ຄຳຊີ້ແນະທີ່ເປັນປະໂຫຍດຕໍ່ຕົວນ້ອງ ແລະ ຂອງບໍລິສັດ. ຂ້າພະເຈົ້າມີການດຳເນີນການໃນດ້ານບໍລິສັດ, ສົ່ງຈົດໝາຍກວ່າ 100 ສະບັບ ເຖິງບັນດາບໍລິສັດ, ບັນດາອົງກອນ, ບັນດານັກທຸລະກິດເສດຖີ ຢູ່ພາຍໃນນະຄອນຫຼວງວຽງຈັນ. ແຕ່ກໍບໍ່ມີເສດຖີທ່ານໃດ, ນັກທຸລະກິດທ່ານໃດ ຕອບກັບຈົດໝາຍແມ້ແຕ່ທ່ານດຽວ. ມີແຕ່ອ້າຍນາລາກອນ. ຂໍຂອບໃຈອ້າຍຫຼາຍໆ, ເຖິງອ້າຍຈະເປັນຄົນໄທ ແຕ່ອ້າຍກໍມີຈິດໃຈຮັກ ແລະ ຢາກຊ່ວຍເຫຼືອປະເທດລາວ. ດັ່ງທີ່ອ້າຍນາລາກອນແນະນຳມາ, ກ່ອນທີ່ຈະຂໍລະດົມທຶນເຂົ້າບໍລິສັດ, ບໍລິສັດຕ້ອງມີຄວາມໜ້າເຊື່ອຖື ແລະ ຈັບຕ້ອງໄດ້ ແລະ ຮູ້ທີ່ໄປທີ່ມາ. ດັ່ງນັ້ນ, ຂ້າພະເຈົ້າຈຶ່ງຢາກອັດຄລິບນີ້ອະທິບາຍ. ທາງບໍລິສັດຂອງພວກເຮົາ ຈະບໍ່ດຳເນີນງານຜ່ານຢູທູບ ຫຼື ເຟສບຸກ ເພາະຈຸດປະສົງຂອງບໍລິສັດບໍ່ແມ່ນສ້າງກະແສ ຫຼື ໃຫ້ຄວາມຮູ້ກ່ຽວກັບການກະເສດຜ່ານໂລກໂຊຊຽວ ຢູທູບ ເຟສບຸກ ເພາະການໃຫ້ຄວາມຮູ້ດ້ານການກະເສດ ຈະມີອ້າຍນ້ອງໄທ, ມີກະເສດຕະກອນໄທຫຼາຍໆທ່ານ, ຫຼາຍໆຄົນທີ່ອອກມາເຮັດຊ່ອງຢູທູບເພື່ອໃຫ້ຄວາມຮູ້ ແລະ ອ້າຍນ້ອງຄົນລາວເຮົາກັບຄົນໄທກໍຮູ້ພາສາກັນ. ຖ້າຢາກສຶກສາຮູ້ວິທີເບື້ອງຕົ້ນກໍໄປເບິ່ງໄດ້, ແຕ່ການກະເສດມັນຊັບຊ້ອນກວ່ານັ້ນ ເພາະຈາກຂ້າພະເຈົ້າເຄີຍລອງເຮັດມາ, ເຖິງຈະເຮັດຕາມຂັ້ນຕອນຂອງພີ່ນ້ອງໄທສອນໃນຢູທູບ, ແຕ່ເຮັດຕາມທຸກສິ່ງທຸກຢ່າງ. ເລີ່ມຕົ້ນການຮຽນຮູ້, ຂໍຢືມຄຳທີ່ເປັນສາຍຄໍຂອງແມ່ໄປຂາຍ ເພື່ອມາລົງທຶນ, ແຕ່ກໍບໍ່ປະສົບຄວາມສຳເລັດຕາມທີ່ພີ່ນ້ອງກະເສດຕະກອນໄທ ຫຼື ເຈົ້າຂອງຊ່ອງຢູທູບທີ່ແນະນຳມາ, ເພາະມັນມີຫຼາຍໆປັດໄຈ, ບໍ່ວ່າຈະເປັນພູມິພາກອາກາດ, ພື້ນທີ່ດິນຕ່າງໆ, ມັນກະແຕກຕ່າງກັນ. ແລະ ບໍລິສັດຂອງເຮົາບໍ່ໄດ້ມີຈຸດປະສົງຈະໂຄສະນາຂາຍປຸ໋ຍຂາຍຫຍັງຕ່າງໆ. ຈຸດປະສົງຂອງບໍລິສັດຂອງເຮົາຄື ຖ້າກະເສດຕະກອນຄອບຄົວໃດເຂົ້າຮ່ວມກັບບໍລິສັດເຮົາ ຈະສາມາດສ້າງລາຍໄດ້ຢ່າງໝັ້ນຄົງ ແລະ ຫຼາຍກວ່າທີ່ເຂົາເຈົ້າເຮັດ, ຫຼຸດຄວາມສ່ຽງ, ຫຼຸດແຮງງານ, ຫຼຸດເງິນທຶນໃຫ້ເຂົາເຈົ້າ, ຊອກຊ່ອງທາງການຕະຫຼາດໃຫ້ກະເສດຕະກອນ, ເພີ່ມຄວາມສະດວກສະບາຍໃຫ້ກະເສດຕະກອນທີ່ເຂົ້າຮ່ວມໂຄງການ ຫຼື ເຂົ້າຮ່ວມກັບໂຄງການບໍລິສັດ. ຄືຈຸດປະສົງຂອງບໍລິສັດເຮົາຈະບໍ່ແມ່ນການໂຄສະນາຂາຍປຸ໋ຍ ຫຼື ວິທີເຮັດ ວິທີປູກ, ວິທີປູກຝັງ, ວິທີໃສ່ປຸ໋ຍໃດໆ ໃຫ້ຜ່ານຢູທູບ ຫຼື ເຟສບຸກ ເພາະຖ້າກະເສດຕະກອນນຳໄປປັບໃຊ້ແລ້ວບໍ່ໄດ້ຮັບຜົນ, ເຂົາເຈົ້າກໍຈະຫາວ່າເຮົາເປັນຄົນຫຼອກລວງ, ຫຼອກຂາຍປຸ໋ຍຕ່າງໆ. ເຮົາຈຶ່ງບໍ່ມີຈຸດປະສົງທີ່ຈະເຜີຍແຜ່ຄວາມຮູ້ຜ່ານໂລກໂຊຊຽວ. ຕໍ່ໄປບໍລິສັດເຮົາຈະບໍ່ມີການເຄື່ອນໄຫວ, ຖ້າເຄື່ອນໄຫວກໍແຕ່ຄວາມຄືບໜ້າຂອງບໍລິສັດເປັນລາຍເດືອນລາຍປີ ເພື່ອສ້າງຄວາມເຊື່ອໝັ້ນ, ສ້າງຄວາມໜ້າເຊື່ອຖື ຫຼື ອະທິບາຍໃຫ້ນັກທຸລະກິດ, ເສດຖີ, ນັກລົງທຶນໄດ້ຮູ້ໄດ້ເຫັນໃນຊ່ອງທາງຂອງການເຮັດກຳໄລຈາກບໍລິສັດ ແລະ ການຊ່ວຍເຫຼືອປະຊາຊົນ ຫຼື ດ້ານອື່ນໆ ໃນການດຳເນີນງານຂອງບໍລິສັດ ຈະໃຊ້ເວລາ 2 ຫາ 3 ປີ ເພື່ອພິສູດ ເພື່ອສ້າງກຳໄລ ເພື່ອສ້າງຄວາມເຊື່ອໝັ້ນ ສ້າງຄວາມໝັ້ນຄົງຕ່າງໆຂອງບໍລິສັດ. ຖ້າບໍລິສັດມີຄວາມໜ້າເຊື່ອຖື ຈັບຕ້ອງໄດ້ ເຮັດກຳໄລໄດ້ແລ້ວ ຂ້າພະເຈົ້າ ແລະ ບໍລິສັດຈຶ່ງອອກຂໍລະດົມທຶນ ຫາຫຸ້ນສ່ວນ ບໍ່ວ່າຈະເປັນພາຍໃນປະເທດ ຫຼື ຕ່າງປະເທດ, ຫາວິທີໄປຫາຫຸ້ນສ່ວນ ຫຼື ຂໍລະດົມທຶນຈາກຕ່າງປະເທດ, ບໍ່ວ່າຈະເປັນຜ່ານລາຍການດັງໆ ເຊັ່ນ ລາຍການ Shark Tank Thailand, ລາຍການອາຍຸນ້ອຍ 100 ລ້ານ ຫຼື ລາຍການອື່ນໆ ຕາມຄວາມເປັນໄປໄດ້. ເພາະຈຸດປະສົງຂອງຂ້າພະເຈົ້າທີ່ກໍ່ຕັ້ງບໍລິສັດນີ້ຂຶ້ນມາ ແມ່ນເພື່ອຢາກຊ່ວຍເຫຼືອຊາວກະສິກຳ ຫຼື ຊາວກະເສດຕະກອນພາຍໃນປະເທດລາວເຮົາ ໃຫ້ເຂົາເຈົ້າມີຊີວິດການເປັນຢູ່ທີ່ດີ ແລະ ໝັ້ນຄົງກວ່າປັດຈຸບັນ. ຖ້າປະເທດເຮົາມີການປະຕິວັດ ຫຼື ມີການປ່ຽນແປງພັດທະນາການກະເສດຕັ້ງແຕ່ເນີນໆ, ອະນາຄົດສິນຄ້າການກະເສດກໍຈະເປັນສິນຄ້າຫຼັກທີ່ສ້າງລາຍໄດ້ໃຫ້ປະເທດລາວເຮົາໄດ້ຫຼາຍກວ່າປັດຈຸບັນ. ດ້ວຍຕົ້ນທຶນຂອງຂ້າພະເຈົ້າເປັນພຽງຊາວກະເສດຕະກອນຈາກຊົນນະບົດ, ຖ້າມີການຜິດພາດ, ມີໄພພິບັດທຳມະຊາດ ເຊັ່ນ ນ້ຳຖ້ວມ, ໄພແຫ້ງແລ້ງ, ກໍຈະເຮັດໃຫ້ເງິນທຶນຂອງຂ້າພະເຈົ້າໝົດລົງໄປ. ຄວາມຫວັງ, ຄວາມຝັນທີ່ຈະຊ່ວຍເຫຼືອຊາວກະເສດຕະກອນ, ຊາວກະສິກຳ ອາດຈະເປັນໄປບໍ່ໄດ້ຕາມຈຸດປະສົງ. ຖ້າມີທຶນຫຼາຍ ກໍມີໂອກາດຜິດພາດໄດ້ຫຼາຍກວ່າການມີທຶນນ້ອຍ. ຈຶ່ງຂໍ ຖ້ານັກທຸລະກິດທ່ານໃດ, ເສດຖີທ່ານໃດ ມີຄວາມຮັກໃນການຊ່ວຍເຫຼືອສັງຄົມ, ຊ່ວຍເຫຼືອປະເທດລາວ, ຢາກຮ່ວມທຶນ, ຢາກເປັນຫຸ້ນສ່ວນ, ຂ້າພະເຈົ້າຍິນດີທຸກໆເວລາ. ແລະ ຕໍ່ໄປ ບໍລິສັດຂອງເຮົາກໍຈະຊອກຫາພະນັກງານບັນຊີ, ສ້າງບັນຊີຜ່ານທະນາຄານ, ເພາະທີ່ຜ່ານມາເຮົາຍັງລໍຖ້າໃຫ້ເປັນຄົນຂອງຫຸ້ນສ່ວນ ຫຼື ນັກລົງທຶນ ທີ່ຈະເຂົ້າມາເປັນຫຸ້ນສ່ວນ, ເປັນຜູ້ກຳນົດທັງບັນຊີທະນາຄານບໍລິສັດ ແລະ ພະນັກງານບັນຊີ, ເພື່ອຄວາມໜ້າເຊື່ອຖື, ເພື່ອຄວາມໂປ່ງໃສ, ເພື່ອຄວາມເຊື່ອໝັ້ນ. ແຕ່ເບິ່ງລວມໆແລ້ວ ມັນຄົງຊິເປັນໄປບໍ່ໄດ້ແລ້ວ ຖ້າເຮົາບໍ່ມີຄວາມໜ້າເຊື່ອຖື ຫຼື ບໍ່ທັນຈັບຕ້ອງໄດ້. ຂໍຂອບໃຈຫຼາຍໆ ອ້າຍນາລາກອນ ທີ່ໃຫ້ຄຳແນະນຳທີ່ເປັນປະໂຫຍດຫຼາຍໆ ແກ່ບໍລິສັດ KP ເທວາ ຈຳກັດ. ສະບາຍດີ.